ການເປັນເຈົ້າການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ໃນເຂດປົກຄອງຂອງບ້ານ ແມ່ນສິດ ແລະ ໜ້າທີ່ໂດຍກົງຂອງອົງການຈັດຕັ້ງຂັ້ນບ້ານ ແລະ ປະຊາຊົນ ຕາມທີ່ໄດ້ກຳນົດໄວ້ໃນຂໍ້ 5 ມາດຕາ 152 ຂອງກົດໝາຍວ່າດ້ວຍປ່າໄມ້. ຮູບແບບ 3 ການສ້າງສັນຍາກັບປະຊາຊົນຄຸ້ມຄອງປົກປັກຮັກສາປ່າໄມ້ໃນເຂດປົກຄອງຂອງບ້ານ ມີຈຸດປະສົງຫຼັກເພື່ອສົ່ງເສີມໃຫ້ຊຸມຊົນເປັນເຈົ້າການໃນການຄຸ້ມຄອງຊັບພະຍາກອນປ່າໄມ້ ແລະ ຊີວະນານາພັນໃຫ້ມີຄວາມອຸດົມສົມບູນຢ່າງຍືນຍົງ. ແນໃສ່ການເພີ່ມການປົກຫຸ້ມຂອງປ່າໄມ້ ແລະ ປົກປັກຮັກສາສິ່ງແວດລ້ອມພາຍໃນເຂດປົກຄອງຂອງບ້ານໃຫ້ມີຄວາມສົມດຸນ. ວຽກດັ່ງກ່າວນີ້ເນາະ ທາງລັດຖະບານເພິ່ນກໍໄດ້ເລັ່ງໃສ່ເນາະ ໂດຍສອດຄ່ອງກັບແນວທາງນະໂຍບາຍ ໂດຍສະເພາະແມ່ນກົດໝາຍປ່າໄມ້ເນາະ ຢູ່ໃນມາດຕາ 39 ຫັ້ນເນາະ ເນັ້ນໃສ່ເລື່ອງວຽກໂຕນີ້ນີ້ເນາະ. ສະນັ້ນແລ້ວ ໃນໂຄງການຄຸ້ມຄອງປ່າໄມ້ບ້ານຂອງພວກເຮົານີ້ ກໍຖືວ່າເປັນກໍລະນີໜຶ່ງເນາະ ທີ່ວ່າຊ່ວຍໃນການຂັບເຄື່ອນແນວທາງນະໂຍບາຍຂອງລັດຖະບານຫັ້ນ. ການຄຸ້ມຄອງປ່າໄມ້ຂັ້ນບ້ານນີ້ ຈຸດປະສົງກໍເພື່ອໃຫ້ປະຊາຊົນຢູ່ຂັ້ນບ້ານມີສ່ວນຮ່ວມໃນການຄຸ້ມຄອງປົກປັກຮັກສາປ່າໄມ້ຢູ່ໃນສາມປະເພດປ່າຂອງພວກເຮົາຫັ້ນເນາະ ປ່າປ້ອງກັນແຫ່ງຊາດ, ປ່າສະຫງວນແຫ່ງຊາດ ແລ້ວກໍປ່າຜະລິດແຫ່ງຊາດຫັ້ນ ແລ້ວກໍນຳໃຊ້ແບບຍືນຍົງ ເພີ່ມຄວາມປົກຫຸ້ມໃຫ້ແກ່ປ່າໄມ້ໃນຂອບເຂດທົ່ວປະເທດ. ການຈັດຕັ້ງປະຕິບັດຮູບແບບ 3 ປະກອບມີຫ້າຂັ້ນຕອນທີ່ສຳຄັນຄືດັ່ງນີ້. ຂັ້ນຕອນທີ 1 ບ້ານຕ້ອງມີແຜນຄຸ້ມຄອງປ່າໄມ້ຂັ້ນບ້ານ ແລະ ແຜນວາດຂອບເຂດການນຳໃຊ້ທີ່ດິນປ່າໄມ້ ພ້ອມທັງກຳນົດຈຸດສ່ຽງທີ່ມີການບຸກລຸກທຳລາຍປ່າ. ຂັ້ນຕອນທີ 2 ກຳນົດວິທີການ ແລະ ມາດຕະການຄຸ້ມຄອງແບບມີສ່ວນຮ່ວມ ໂດຍແບ່ງຕາມສະພາບຄວາມເປັນຈິງຂອງປ່າໄມ້. ສຳລັບບ້ານທີ່ຢູ່ໃນສາມປະເພດປ່າ ຈະເນັ້ນການລາດຕະເວນຕາມແຜນຈັດສັນປ່າ. ສຳລັບບ້ານຢູ່ນອກສາມປະເພດປ່າ ຈະຈັດແບ່ງເປັນປ່າຊົມໃຊ້, ປ່າສະຫງວນ ແລະ ປ່າປ້ອງກັນຂອງບ້ານ. ຂັ້ນຕອນທີ 3 ສ້າງຕັ້ງກຸ່ມຄຸ້ມຄອງປົກປັກຮັກສາປ່າໄມ້ຊຸມຊົນ ໂດຍຜ່ານການປຶກສາຫາລືກັບອຳນາດການປົກຄອງທ້ອງຖິ່ນ ແລະ ຝຶກອົບຮົມການນຳໃຊ້ເຕັກໂນໂລຊີ ເຊັ່ນ ແອັບພລິເຄຊັນ ຫຼື ແອັບ ໃນການກວດກາລາດຕະເວນ. ຂັ້ນຕອນທີ 4 ຈັດເຮັດຮ່າງສັນຍາຄຸ້ມຄອງປ່າໄມ້ຕາມມາດຕາ 20 ຂອງກົດໝາຍວ່າດ້ວຍປ່າໄມ້ ຊຶ່ງກວມເອົາກິດຈະກຳການລາດຕະເວນ, ການສ້າງແລວກັນໄຟ ແລະ ການຟື້ນຟູປ່າ. ຂັ້ນຕອນທີ 5 ການຈັດຕັ້ງປະຕິບັດສັນຍາ ແລະ ຕິດຕາມກວດກາ ໂດຍການສົມທົບລະຫວ່າງກຸ່ມຄຸ້ມຄອງປ່າໄມ້ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. ຜ່ານການຈັດຕັ້ງປະຕິບັດຕົວຈິງຢູ່ບ້ານຫ້ວຍອຸ່ມ ເມືອງພຽງ ແຂວງໄຊຍະບູລີ ແລະ ບ້ານຜັກບົງ ເມືອງໂພນໄຊ ແຂວງຫຼວງພະບາງ ເຫັນໄດ້ວ່າຊຸມຊົນມີຄວາມຕື່ນຕົວສູງ. ຢູ່ບ້ານຫ້ວຍອຸ່ມ ໄດ້ກຳນົດເສັ້ນທາງລາດຕະເວນສີ່ເສັ້ນທາງ, ລວມໄລຍະທາງ 42 ກິໂລແມັດ ແລະ ເສັ້ນແລວກັນໄຟຍາວ 5,725 ແມັດ. ສ່ວນບ້ານຜັກບົງ ໄດ້ກຳນົດເສັ້ນທາງລາດຕະເວນສອງເສັ້ນທາງ, ມີໄລຍະທາງ 34 ກິໂລແມັດ ແລະ ສ້າງແລວກັນໄຟຍາວ 3,500 ແມັດ. ຜົນສຳເລັດທີ່ສຳຄັນແມ່ນປະຊາຊົນສາມາດນຳໃຊ້ລະບົບການລາຍງານຂໍ້ມູນຜ່ານໂທລະສັບ ແລະ ເຄື່ອງ GPS ເຂົ້າໃນການຄຸ້ມຄອງປ່າໄມ້ຢ່າງມີປະສິດທິພາບ. ໃນໄລຍະຜ່ານມາເນາະ ປະຊາຊົນພາຍໃນບ້ານເຮົາ ຫຼືວ່າບ້ານອື່ນຫັ້ນນະ ຍັງບໍ່ທັນເຂົ້າໃຈຕໍ່ການອະນຸລັກປ່າເນາະ ຖືວ່າມັນຍັງມີການມາລັກລອບຕັດໄມ້ ແຕ່ວ່າໄດ້ເຮັດກິດຈະກຳລາດຕະເວນເນາະ ກໍຖືວ່າບໍ່ມີແລ້ວເນາະ ຖືວ່າດີຂຶ້ນ. ໂຄງການປ່າໄມ້ບ້ານມານີ້ກໍໄດ້ຢູ່ຫຼາຍຢ່າງເນາະ ຄືໜຶ່ງ ສ້າງສັນຍາວ່າດ້ວຍການລາດຕະເວນເນາະ, ສອງ ກໍສັນຍາຟື້ນຟູປ່າທຳມະຊາດ, ສາມ ກໍສັນຍາພາກສ່ວນທີ່ຜະລິດເບ້ຍໄມ້ເນາະໃນສວນຫຍ້າ, ສີ່ ກໍຈົ່ງໄມ້ທຳມະຊາດໃນສວນຫຍ້າ, ຫ້າ ນີ້ກໍສັນຍາຜູ້ຊ່ວຍວຽກຂັ້ນບ້ານເນາະ, ສ້າງລະບຽບການຄຸ້ມຄອງ ເພື່ອວ່າແຕ່ລະບ້ານບໍ່ໃຫ້ເຂົ້າມາບ້ານເຮົາເນາະ. ການສະໜັບສະໜູນຈາກໂຄງການນີ້ ອັນທີໜຶ່ງກໍແມ່ນວ່າເຄື່ອງນີ້ແຫຼະເນາະ ເຄື່ອງແບບລາດຕະເວນ ເປັນຕົ້ນກໍແມ່ນຢາປະຖົມພະຍາບານຂັ້ນພື້ນຖານຫັ້ນເນາະ ເຄື່ອງນຸ່ງ ອຸປະກອນການດັບມອດໄຟ ກະອຸປະກອນກວດກາລາດຕະເວນເຮົານີ້ກໍມີເປັນໂທລະສັບ ເຄື່ອງຈັບ GPS ຫຍັງນີ້ແຫຼະ ຕາມສັນຍາ ສັນຊາໂຕນີ້ນະ. ເປັນໂຄງການໜຶ່ງທີ່ວ່າອອກແບບມາດີ ແລະກໍເໝາະສົມກັບການຈັດຕັ້ງປະຕິບັດຕົວຈິງ ແລະຄວາມຕ້ອງການຂອງທ້ອງຖິ່ນແທ້ໆເນາະ. ສົ່ງເສີມບໍ່ພຽງແຕ່ຟື້ນຟູປ່າໄມ້ເນາະ, ສົ່ງເສີມເລື່ອງລາຍຮັບ, ກໍ່ສ້າງໂຄງລ່າງພື້ນຖານໃຫ້ບ້ານ, ມັນເໝາະສົມກັບທ້ອງຖິ່ນຫຼາຍເນາະ. ຮູ້ສຶກພາກພູມໃຈຫັ້ນແຫຼະ ທີ່ວ່າໄດ້ເຂົ້າຮ່ວມເປັນສ່ວນໜຶ່ງຂອງໜ່ວຍງານລາດຕະເວນເນາະ, ສາມາດປົກປັກຮັກສາຂອບເຂດຮັບຜິດຊອບຂອງບ້ານ ແລ້ວກະຮັກສາພືດພັນໄວ້ໃຫ້ລູກຫຼານເຮົາໄດ້ເຫັນຫັ້ນແຫຼະເນາະ. ຮູບແບບສາມ ແມ່ນການສ້າງສັນຍາຮ່ວມກັບປະຊາຊົນ ເພື່ອເປັນເຈົ້າການໃນການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ໃນເຂດປົກຄອງຂອງບ້ານ ໃຫ້ມີຄວາມອຸດົມສົມບູນ ແລະ ເພີ່ມຄວາມປົກຫຸ້ມຕາມກົດໝາຍວ່າດ້ວຍປ່າໄມ້ ຜ່ານການຈັດຕັ້ງປະຕິບັດຫ້າຂັ້ນຕອນຢ່າງເປັນລະບົບ. ເຫັນໄດ້ວ່າໄດ້ສົ່ງຜົນດີຢ່າງຊັດເຈນຕໍ່ກັບປະຊາຊົນ ເປັນຕົ້ນແມ່ນການສ້າງລາຍຮັບເພີ່ມຈາກກິດຈະກຳລາດຕະເວນ, ການປູກໄມ້ເສີມ ແລະ ການຟື້ນຟູປ່າ. ນອກຈາກຈະຊ່ວຍສະກັດກັ້ນການລັກລອບຕັດໄມ້ທຳລາຍປ່າໄດ້ຢ່າງມີປະສິດທິພາບແລ້ວ, ປະຊາຊົນຍັງໄດ້ຮັບການພັດທະນາທັກສະດ້ານເຕັກນິກ, ເຂົ້າເຖິງອຸປະກອນທີ່ທັນສະໄໝ ແລະ ມີຄວາມພາກພູມໃຈໃນການຮັກສາຊັບພະຍາກອນທຳມະຊາດ ແລະ ພືດພັນໄວ້ໃຫ້ລູກຫຼານຂອງຕົນໃນອະນາຄົດຢ່າງຍືນຍົງ.